ໂອເຄ ສະບາຍດີ ໄປຕໍ່. ແຖວນີ້ຈັກແມ່ນບ້ານຫຍັງບໍ່ຮູ້ ຢູ່ເຂດທ່າງ່ອນນີ້ແຫຼະເນາະ ໃກ້ໆທ່າງ່ອນແຫຼະ. ແລ້ວເຮົາຊິເລາະໄປເລີຍ ມາກັບມາບັງຄືເກົ່າເນາະ. ເວລານີ້ກໍ 4 ໂມງຍັງ 4 ໂມງຍັງ 20. ແລ້ວເຮົາຈະເບິ່ງຖະໜົນຫົນທາງໄປນຳກັນ ຢູ່ແຖວເຂດບ້ານທ່າງ່ອນ ບ້ານທ່າງ່ອນ ເມືອງໄຊທານີເດີພີ່ນ້ອງເດີ ນະຄອນຫຼວງວຽງຈັນຄືເກົ່າເນາະ. ແລະ ຮອດປ້ຳນ້ຳມັນສະຕາໂຮ. How many kilometer? ຮະ? Thangaon, how many kilometer? Thangaon village. More than 15 maybe. 15? Yeah, more than. From our shop. I'm not sure. Can you search? Because this is church. এটা তোর আওয়া যাওয়া কয় কিলোমিটার যাইতে পারবি? না, 50। আর 50 আনতে তো? 10 কিলোমিটার আনতে হবে। Maybe it's enough. Church is bad. Okay, don't worry. It is. কোনো সমস্যা নেই বলে। এটা 15 কিলো কইছে, বুঝলি? মানে দোকান থেকে 15 কিলো। লগে থাকলে ভালা আছে, একটু চার্জ ໂອເຄ ແຖວນີ້ຄືບ້ານທ່າງ່ອນນະເນາະ. চার্জার লগে থাকলে ভালা। চার্জার তো লগে আছে। ຊົນລະປະທານ ເປັນຈັ່ງໃດ ຊົນລະປະທານທ່າງ່ອນ. ນີ້ໂຮງໝໍເດີ ຢູ່ຂວາມື ໂຮງໝໍ ໂຮງໝໍ ໝໍເມືອງເນາະ. ຕະຫຼາດ. Thangaon আয়া পড়ছি তখন। This is Thangaon. Yeah. This is Thangaon. You ask. Not there, there. In the river. Oh, visit river. Okay. আরে, এটা টাঙ্গুয়ান গ্রাম। ທາງຕົວແຍກຕົວນີ້ເນາະ ແຍກໄປທາງນາຄູນ້ອຍກໍໄດ້ ແຍກໄປທາງນາຄູນ້ອຍ ແລ້ວກໍໄປນາຊາຍທອງເນາະ. ປະມານ 10 ປາຍກິໂລ. Deer shop. Lot of deer there. ເອົາ ເຮົາກຳລັງຮອດສົ້ນຂົວແລ້ວ. ໂອເຄ ຂໍຈົບຄລິບໄວ້ພຽງເທົ່ານີ້ກ່ອນ.